ມື້ນີ້ມາກິນເຂົ້າປຸ້ນແຈ່ວຂີງຢູ່ບ້ານຫ້ອມ. ວິວໂຕນີ້ຈະຕິດກັບນ້ຳຂອງແບບນີ້ເລີຍ. ໂຄດເຢັນຢູ່ນີ້ນະ. ຖ້າວ່າຄິດຢາກກິນເຂົ້າປຸ້ນແຈ່ວຂີງ ກໍບໍ່ຮູ້ວ່າຊິໄປກິນຢູ່ໃສ ນອກຈາກບ່ອນນີ້ເປັນບ່ອນແລກທີ່ຄິດອອກ ແລ້ວກໍຢາກມາກິນ. ມັນແຊບນະຢູ່ນີ້ນະ ແລ້ວກໍບັນຍາກາດມັນກໍໄດ້ຫຼາຍໆຢ່າງ, ວິວກໍງາມ. ຟາກນັ້ນຈະເປັນຝັ່ງໄທ, ໄດ້ຊົມວິວພ້ອມ, ໄດ້ກິນເຂົ້າພ້ອມ, ກໍຖືວ່າເປັນບ່ອນທີ່ບັນຍາກາດດີ. ບ່ອນນີ້ຫັ້ນຂ້ອຍມາບໍ່ແມ່ນຄັ້ງແລກ, ຂ້ອຍມາຫຼາຍຄັ້ງແລ້ວ. ສຳລັບເຂົ້າປຸ້ນຢູ່ນີ້ກໍຊິເສີບມາເປັນຖາດແບບນີ້ເລີຍ, ພ້ອມກັບຖາດຜັກແບບນີ້. ສຳລັບນ້ຳເຂົ້າປຸ້ນກໍບໍ່ແຕກຕ່າງຈາກບ່ອນອື່ນ, ຈະມາເປັນກາແບບນີ້, ເຮົາກໍຖອກໃສ່ຖ້ວຍ ແລ້ວກໍມັກລົດຊາດແບບໃດ ເຮົາກໍສາມາດປຸງໄດ້ຕາມໃຈເລີຍ. ໜ້າຕາເຂົ້າປຸ້ນແຈ່ວຂີງກໍຊິເປັນປະມານນີ້ເດີ. ເວລາມາກິນເຂົ້າປຸ້ນແຈ່ວຂີງນີ້ ກິນແກ້ມກັບປີ້ງໄກ່ ຫຼືວ່າປີ້ງປານີ້ເຂົ້າກັນສຸດໆເລີຍ. ຢູ່ບ້ານຫ້ອມນີ້ ເຂົ້າປຸ້ນແຈ່ວຂີງຖືວ່າເປັນຂອງຂຶ້ນຊື່ຂອງບ້ານຫ້ອມເລີຍ. ຄົນເຂົາເຈົ້າຈະນິຍົມມາກິນເຂົ້າປຸ້ນ ແລ້ວກໍໄປເຮັດບຸນ. ຢູ່ເຂດນີ້ມັນຈະມີວັດຫຼາຍ ຫຼືບາງຄົນກໍໄປເຮັດບຸນມາ ແລ້ວກໍມາແວ່ກິນເຂົ້າ ແລ້ວກໍເມືອ. ຢູ່ເຂດນີ້ຫັ້ນຈະມີວັດດັງຫຼາຍ ແລ້ວຄົນກໍມັກມາຫຼາຍ ໂດຍສະເພາະມື້ພັກວັນເສົາວັນທິດນີ້ ຄົນຈະຫຼາຍເປັນພິເສດ. ຮ້ານເຂົ້າປຸ້ນແຈ່ວຂີງແຄມຂອງບ້ານຫ້ອມນີ້ ຖືວ່າເປັນບ່ອນທີ່ຂັບເຄື່ອນເສດຖະກິດຂອງບ້ານຫ້ອມໄດ້ດີເລີຍ ເພາະວ່າຄົນມາຫຼາຍ ແລ້ວມັນກໍເກີດມີອາຊີບສົ່ງເສີມໃຫ້ປະຊາຊົນມີການທຳມາຫາກິນຫຼາຍຂຶ້ນ ເຊັ່ນວ່າ ເຂົາເຈົ້າປູກຜັກ ເອົາຜົນມາປູກມາເລາະຂາຍໃຫ້ບັນດາແຂກທີ່ມາຫຼິ້ນມາກິນເຂົ້າປຸ້ນແຈ່ວຂີງຢູ່ນີ້ ແລະ ພ້ອມກັນນັ້ນກໍຍັງເປັນການສ້າງອາຊີບໃຫ້ເດັກນ້ອຍ ນ້ອງໆ ນັກຮຽນ ພັກຮຽນ ພາດທາມມາເຮັດວຽກເປັນເດັກເສີບ ຫາເງິນສົ່ງຕົວເອງຮຽນນຳ. ຖືວ່າເປັນບ່ອນທີ່ສົ່ງເສີມອາຊີບໃຫ້ກັບປະຊາຊົນເຂດບ້ານຫ້ອມໄດ້ດີເລີຍ. ຂ້ອຍກໍຊື້ລະມຸດຖົງໜຶ່ງ ເອົາໄວ້ໄປກິນ. ຊື້ຊ່ວຍ ແລ້ວກະໂຣຕີ ໂຣຕີຢູ່ນີ້ຫັ້ນ ຄືກັບຄຽບໝູເລີຍ. ໂຣຕີ ໂຣຕີກອບ ກອບອີ່ຫຼີ ໂຄດກອບເລີຍ. ຊື້ຊ່ວຍຊາວບ້ານເຈົ້າມາເລາະຂາຍ. ມັນຫາແນວກິນຫຼາຍ. ຢູ່ບ່ອນນີ້ຫັ້ນຈະຕຳບັກຫຸ່ງຟຣີ ຖ້າວ່າໃຜຢາກກິນຕຳບັກຫຸ່ງແມ່ນສາມາດມາຕຳໄດ້ຢູ່ນີ້ເລີຍ ຕຳເອົາເອງເດີ ຕຳຟຣີ ບໍ່ໄດ້ເສຍຄ່າບໍລິການເພີ່ມ. ຢູ່ນີ້ຫັ້ນ ນອກຈາກຈະເປັນບ່ອນກິນເຂົ້າປຸ້ນແຈ່ວຂີງແບບນີ້ ກໍຍັງເປັນຮ້ານຄ້າຮ້ານຂາຍ ບ່ອນຄ້າບ່ອນຂາຍ ແລ້ວກໍບໍລິເວນບ່ອນແຄມນ້ຳ ກໍຈະມີຄົນມາຕຶກເບັດຕຶກປາ ຫາປາ. ຢູ່ເຂດນີ້ຫາປາໄດ້ ເຂົາເຈົ້າຈະມັກມາຕຶກເບັດຢູ່ຈຸດນີ້ ແລ້ວກໍຢູ່ເທິງ ມີຄົນມາຕຶກເບັດຫຼາຍໄດ໋ຢູ່ນີ້ນະ. ຕູບນີ້ມີບໍ່ຫຼາຍ ມີປະມານສາມສີ່ຕູບ. ສຳລັບຮ້ານນີ້ເດີ ຮ້ານທີ່ຂ້ອຍມາກິນແມ່ນມາທຸກຄັ້ງ ຖ້າວ່າມາບ້ານຫ້ອມທຸກຄັ້ງມາກິນເຂົ້າປຸ້ນແຈ່ວຂີງ ແມ່ນຂ້ອຍມັກມາກິນຮ້ານນີ້. ໂຕນີ້ຈະເປັນບັນຍາກາດຮ້ານເດີ ຈະເປັນໂຕະແບບນີ້ ລຽນຍາວໄປເລີຍ ຄ່ອນຂ້າງແບບກວ້າງສົມຄວນເລີຍ ຮອງຮັບຄົນໄດ້ປະມານ 40-50 ຄົນພຸ້ນແຫຼະ.